ວັນທີ 18 ມິຖຸນາ ປີ 2025 ທີ່ຜ່ານມານີ້, ທາງກອງບັນຊາການ ປກສ ເມືອງສອງຄອນ ແຂວງສະຫວັນນະເຂດ ທີ່ນຳໂດຍທ່ານພັນໂທ ຄຳສວຍ ສີວົງດາວ ຄະນະພັກ ຮອງກອງບັນຊາການ ປກສ ເມືອງສອງຄອນ, ທ່ານພັນໂທ ເວດແກ້ວ ແກ້ວບຸນເຮືອງ ຫົວໜ້າພະແນກສຳມະໂນຄົວ ພ້ອມດ້ວຍເຈົ້າໜ້າທີ່ຕຳຫຼວດວິຊາສະເພາະ ແມ່ນໄດ້ຈັດການຝຶກອົບຮົມບຳລຸງສິດ ແລະ ໜ້າທີ່ໃຫ້ກັບ ປກສ ບ້ານ ຕິດພັນກັບການປະກາດແຕ່ງຕັ້ງກອງຮ້ອຍໝວດໝູ່ ປກສ ບ້ານ ຂອງກຸ່ມບ້ານທີ 4 ໜອງບົວທ່າ ເມືອງສອງຄອນ ແຂວງສະຫວັນນະເຂດ, ເຊິ່ງຊຸດຝຶກອົບຮົມແມ່ນໄດ້ຈັດຂຶ້ນຢູ່ທີ່ຫ້ອງການກຸ່ມບ້ານທີ 4 ໜອງບົວທ່າ, ເຊິ່ງເຂົ້າຮ່ວມມີເລຂາຄະນະພັກຮາກຖານ, ປະທານ ຮອງປະທານກຸ່ມບ້ານ, ເລຂາຄະນະພັກບ້ານ, ນາຍບ້ານ, ຮອງນາຍບ້ານ, ພ້ອມດ້ວຍບັນດາທ່ານບັນດາສະຫາຍອ້າຍນ້ອງກຳລັງ ປກສ ບ້ານທັງ 11 ບ້ານ ໃນທົ່ວກຸ່ມບ້ານທີ 4 ໜອງບົວທ່າໄດ້ເຂົ້າຮ່ວມ. ເຊິ່ງການຈັດຊຸດຝຶກອົບຮົມໃນຄັ້ງນີ້ ກໍເພື່ອແນໃສ່ເຮັດໃຫ້ອ້າຍນ້ອງກຳລັງ ປກສ ບ້ານ ໄດ້ຮັບຮູ້ເຂົ້າໃຈຕໍ່ຫຼັກການລະບຽບການ, ວິທີການ ແລະ ມາດຕະການໃນການຈັດຕັ້ງ ແລະ ການເຄື່ອນໄຫວຂອງກຳລັງ ປກສ ບ້ານ, ລວມເຖິງທີ່ຕັ້ງພາລະບົດບາດ, ສິດ ແລະ ໜ້າທີ່ຂອງກຳລັງປ້ອງກັນຄວາມສະຫງົບບ້ານ ຫຼືວ່າ ປກສ ບ້ານ ເພື່ອແນໃສ່ຈັດຕັ້ງປະຕິບັດພັນທະປ້ອງກັນຊາດ, ປ້ອງກັນຄວາມສະຫງົບ, ປົກປັກຮັກສາປະເທດຊາດ, ຊີວິດຊັບສິນຂອງພີ່ນ້ອງພໍ່ແມ່ປະຊາຊົນ, ເຮັດໃຫ້ສັງຄົມມີຄວາມສະຫງົບສຸກ ແລະ ພ້ອມນີ້ກໍເພື່ອເປັນການປັບປຸງໂຄງປະກອບກົງຈັກການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບບ້ານ ກໍຄື ປກສ ບ້ານ ໃຫ້ມີຄວາມສອດຄ່ອງ ແລະ ແທດເໝາະບົນພື້ນຖານຈຸດພິເສດທີ່ຕັ້ງຂອງແຕ່ລະບ້ານ.